ສຳລັບຄລິບນີ້ເຮົາກະຢາກຝາກເຖິງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ກົດຕິດຕາມຊ່ອງໃຫ້ແກ່ເຮົາເນາະ ກຳລັງຕິດຕາມຊ່ອງຂອງເຮົາຢູ່ ແລ້ວກະທ່ານຜູ້ເບິ່ງຜູ້ຊົມເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຖ້າຫາກວ່າມື້ໜຶ່ງເຮົາມີການຫ່າງຫາຍໄປເນາະ ບໍ່ອັບໂຫຼດຄລິບ ບໍ່ມີການເຄື່ອນໄຫວໃນຊ່ອງຢູທູບຄົນຄົ້ນທຳເນາະ ກະບໍ່ຕ້ອງແປກອົກແປກໃຈອີ່ຫຍັງເດີພີ່ນ້ອງເດີ. ກະຖືວ່າເຮົາມີເຫດມີປັດໄຈທີ່ເຮົາຕ້ອງຫ່າງຫາຍຈາກໄປເນາະ ກະຄິດໆເບິ່ງເອົາຫັ້ນແຫຼະ. ເຮົາກະຊິບໍ່ເວົ້າເຖິງວ່າເຫດໃດເຮົາຕ້ອງໄປເນາະ ແຕ່ໃຫ້ຮູ້ວ່າມີເຫດໃຫ້ເຮົາຕ້ອງຫ່າງຫາຍ. ລາຈາກໄປເນາະ ອາດຊິໄດ້ກັບມາພົບພໍ້ອີກໃນຊ່ອງນີ້ ຫຼືວ່າຊ່ອງອື່ນກະດີເນາະ. ກະໃຫ້ຖືວ່າເປັນທຳມະດາເດີພີ່ນ້ອງເດີ. ກະໃຫ້ເຊື່ອໝັ້ນວ່າຈັ່ງໃດ ຖ້າວ່າເຮົາຍັງມີວາສະໜາຕໍ່ກັນແລ້ວກະບໍ່ແຄ້ວກັນດອກ ຈັ່ງໃດກະໄດ້ພົບໄດ້ພໍ້ກັນຄືເກົ່າພີ່ນ້ອງ ບໍ່ວ່າຊ່ອງທາງໃດກໍຕາມເນາະ. ກະໃນຊ່ວງນີ້ກະຖືວ່າຍັງຢູ່ເນາະ. ກະຍັງຄົງອັບໂຫຼດຄລິບສັ້ນຄລິບຍາວຕ່າງໆເນາະ ທັກທາຍສະບາຍດີພີ່ນ້ອງຄືເກົ່າ. ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກະຂໍໃຫ້ເປັນມິດຕະພາບທີ່ດີຕໍ່ກັນຫັ້ນແຫຼະພີ່ນ້ອງ ບໍ່ວ່າທາງເຮົາເອງ ຫຼືວ່າພີ່ນ້ອງຜູ້ຕິດຕາມຜູ້ຮັບຊົມກະດີເນາະ ກະຮັກສາມິດຕະພາບທີ່ດີຕໍ່ກັນເນາະ. ຂໍໃຫ້ເປັນສະພານບຸນເຊິ່ງກັນແລະກັນເນາະ. ທັກທາຍສະບາຍດີກັນ ບໍ່ວ່າຊິເປັນທາງດ້ານຄອມເມັນ ຫຼືທາງດ້ານໃດກໍແລ້ວແຕ່ເນາະ. ໃຫ້ຮັກສາຕົວເອງເນາະ ຢ່າໃຫ້ເປັນຕົວທຳລາຍມິດຕະພາບເນາະ ຂອງເພື່ອນມະນຸດເນາະ. ຄລິບນີ້ກະຊິມາເວົ້າມາຊີ້ແຈງເລື່ອງນີ້ແຫຼະ ເລື່ອງຄວາມບໍ່ແນ່ນອນຂອງອະນາຄົດເນາະ. ອັນນີ້ບ້ານເຮົາເອີ້ນກົກຖົມເນາະ ຄ້າຍໆໃບກະທ່ອມ ແຕ່ວ່າບໍ່ແມ່ນເດີພີ່ນ້ອງເດີ ບໍ່ແມ່ນໃບກະທ່ອມ ຄືຊື່ໆ. ເດ້ ຕົວນີ້ແຮ່ງຄື ແລະ ການຄົບຫາ ການພົບພໍ້ກັນເນາະ ບໍ່ວ່າໃນຊ່ອງທາງໃດກະແລ້ວແຕ່ເນາະ ບໍ່ວ່າຊິເປັນທາງໂລກໂຊຊຽວ ຫຼືວ່າການໄປການມາທີ່ບໍ່ແມ່ນໃນໂລກໂຊຊຽວຫັ້ນນະ ກະພະຍາຍາມຮັກສາຕົວເອງເນາະ ບໍ່ວ່າຊິເປັນຄວາມປະພຶດທາງກາຍທາງວາຈາເນາະ ຢ່າໃຫ້ເປັນໄປເພື່ອທຳລາຍມິດຕະພາບເຊິ່ງກັນແລະກັນເນາະ. ກະຂໍໃຫ້ພີ່ນ້ອງພະຍາຍາມປະຄັບປະຄອງກາຍ ວາຈາ ແລະກະການກະທຳ ຫຼືວ່າຈິດໃຈເຮົາ ໃຫ້ເປັນສະພານບຸນຫັ້ນແຫຼະ ເປັນສະພານມິດຕະພາບ ເປັນຂົວມິດຕະພາບ ໃນທຸກທີ່ທຸກສະຖານທີ່ວ່າເຮົາທ່ອງທ່ຽວໄປເນາະ ບໍ່ວ່າຊິໄທມາລາວ ລາວໄປໄທຈັ່ງຊີ້ກະຢ່າເນາະ ກະໃຫ້ພະຍາຍາມເຊື່ອມໂຍງຫາກັນເນາະ ດ້ວຍມິດຕະພາບທີ່ດີເນາະ ເປັນສະພານບຸນໃຫ້ແກ່ກັນແລະກັນເນາະ. ເພາະວ່າການເປັນມິດຕະພາບທີ່ດີຕໍ່ກັນກະເປັນສິ່ງທີ່ດີຫັ້ນນະ. ການໄປມາຫາສູ່ກັນມັນກະສະດວກສະບາຍເນາະ ປອດໄພ. ເຮົາໄປພຸ້ນກະຮູ້ສຶກປອດໄພ ເພິ່ນມາພີ້ເພິ່ນກະຮູ້ສຶກປອດໄພຫັ້ນນະ. ແລ້ວກະທີ່ດີໄປຍິ່ງກວ່ານັ້ນກະຄືການເປັນສະພານບຸນໃຫ້ແກ່ກັນແລະກັນເນາະ ພີ່ນ້ອງເນາະ. ທີ່ມາເວົ້ານີ້ກະບໍ່ໄດ້ມາບອກສອນຜູ້ໃດເນາະ ເວົ້າຕາມພາສາຂອງເຮົາຫັ້ນແຫຼະ ຄວາມໃນໃຈເນາະ ພີ່ນ້ອງເນາະ. ຜູ້ໃດຟັງແລ້ວຄິດວ່າດີກະຝາກກົດໄລກົດແຊໄດ້ເດີ ພີ່ນ້ອງເດີ. ຖ້າວ່າບໍ່ດີ ບໍ່ຖືກຕ້ອງ ບໍ່ເໝາະສົມ ບໍ່ຄວນຈັ່ງຊີ້ກະຝາກພີ່ນ້ອງຄອມເມັນຕຳໜິຕິຊົມ ຫຼືວ່າບອກກ່າວສິ່ງທີ່ບໍ່ດີ ສິ່ງທີ່ຜິດພາດໃນການເວົ້າ ການສະແດງອອກທາງວາຈາຂອງເຮົາເນາະ. ອັນໃດບໍ່ຖືກບໍ່ດີກະແນະນຳກັນໄປພີ່ນ້ອງ ເຮົາກະຍິນດີຊິອ່ານຄອມເມັນຂອງພີ່ນ້ອງທຸກໆຄອມເມັນ ແລະກະຊິປັບປຸງແກ້ໄຂອັນໃດບໍ່ດີ ອັນໃດບໍ່ຖືກຕ້ອງ ບໍ່ເໝາະສົມກະ ສຳລັບເຮົາກະຂໍຂອບບຸນຂອບຄຸນ ຂອບມົກຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ທີ່ຜ່ານເຂົ້າມາເບິ່ງ ເຂົ້າມາຮັບຊົມເນາະ ແລະກະກົດຕິດຕາມຊ່ອງຢູທູບຄົນຄົ້ນທຳທີ່ເຮົາສ້າງຂຶ້ນເນາະ. ກະຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ. ກະຂໍໃຫ້ເປັນມິດຕະພາບທີ່ດີຕໍ່ກັນໄປດົນໆ ເດີພີ່ນ້ອງເດີ. ຢ່າຟ້າວເປີດ ຢ່າຟ້າວເບື່ອ ຢ່າຟ້າວໜ່າຍເດີ. ສຳລັບທ້າຍຄລິບນີ້ກະ ເຮົາກະຊິຂໍສົ່ງກຳລັງໃຈ ອວຍໄຊໃຫ້ພອນ ກ່ອນທີ່ຊິຮອດປີໃໝ່ສົງການນີ້ ຫຼືວ່າປີໃໝ່ໄທ ປີໃໝ່ລາວກະດີເນາະ. ກະຂໍໃຫ້ພີ່ນ້ອງທີ່ເປັນ FC ຜູ້ຕິດຕາມ ຫຼືວ່າຜູ້ທີ່ຜ່ານເຂົ້າມາເບິ່ງ ເຂົ້າມາຮັບຊົມຊ່ອງຢູທູບຄົນຄົ້ນທຳເນາະ ບໍ່ວ່າຊິມາດ້ວຍປະສົງໃດກະຢ່າເນາະ ກະຂໍໃຫ້ພີ່ນ້ອງຈົ່ງມີສຸຂະພາບຮ່າງກາຍແຂງແຮງ ແລະກະມີຈິດໃຈຊຸ່ມເຢັນໃສສະອາດ ໄປບໍ່ຄາມາບໍ່ຂ້ອງ. ເປັນທີ່ຮັກຂອງເພື່ອນມະນຸດ ແລະກະອະມະນຸດທັງຫຼາຍທັງປວງເດີພີ່ນ້ອງເດີ. ໃຫ້ຢູ່ເຢັນເປັນສຸກ ມີເງິນໃຊ້ຫຼາຍໆ. ກະຄລິບນີ້ກະຊິ ເວົ້າພຽງແຕ່ສ່ຳນີ້ເນາະ, ກະເອົາໄວ້ພໍ້ກັນໃໝ່ໂອກາດໜ້າຖ້າມີເນາະ. ກະຂໍກ່າວຄຳວ່າ ສະບາຍດີ.